ສະບາຍດີພີ່ໆນ້ອງໆເນາະ, ມື້ນີ້ຊິມາອັບເດດວິດີໂອພີ່ນ້ອງ, ມາຣີວິວປ້ຳນ້ຳເນາະ ທີ່ວ່າເຮັດສຳເລັດແລ້ວເນາະ, ກະມີແຕ່ວ່າຊິຈັດສົ່ງໃຫ້ລູກຄ້າເນາະ. ອັນນີ້ກະຖືວ່າເປັນສຳເລັດເສັດສິ້ນພີ່ນ້ອງ ໃນການຜະລິດເນາະ. ອັນນີ້ເປັນຂອງລູກຄ້າເນາະພີ່ນ້ອງເນາະ, ຢູ່ທາງບ້ານໜອງຕວງເດີພີ່ນ້ອງເດີ, ເປັນຂອງລູກຄ້າຢູ່ທາງບ້ານໜອງຕວງເນາະ, ຂອງເອື້ອຍມຸກເພິ່ນເນາະ, ເອື້ອຍມຸກດາເພິ່ນ ເພິ່ນສັ່ງເຂົ້າມາ ກະເລີຍຈັດໃຫ້ເພິ່ນພີ່ນ້ອງ. ເປັນໂຕໜາໂຕດີພີ່ນ້ອງເນາະ, ຖືວ່າໂຕໄດ້ມາດຕະຖານດີພີ່ນ້ອງ, ຮັບປະກັນຄຸນນະພາບເນາະ. ນີ້ພີ່ນ້ອງ ມາເບິ່ງ ຣີວິວໃຫ້ເບິ່ງພີ່ນ້ອງ. ນີ້ພີ່ນ້ອງເນາະ, ຖືວ່າລະບາຍສີຮຽບຮ້ອຍ, ເຫຼັກໜາພີ່ນ້ອງເນາະ, ເປັນເກຣດດີຂະໜາດພີ່ນ້ອງ. ເອົາມາໃຫ້ເບິ່ງພີ່ນ້ອງ ເພື່ອເປັນແນວທາງ ເພື່ອລູກຄ້າຄົນອື່ນຢາກໄດ້ເນາະ ໃຫ້ສັ່ງເຂົ້າມາອີກພີ່ນ້ອງ. ຖືວ່າເຫຼັກນີ້ໜາພີ່ນ້ອງ, ລະດັບຫຸ່ນພີ່ນ້ອງເນາະ, ຮັບປະກັນຄຸນນະພາບ. ຜູ້ໃດຢາກໄດ້ເດີພີ່ນ້ອງເດີ ເຊັກເຂົ້າມາ ໂທເຂົ້າມາ, ເພາະວ່າປ້ຳໂຕນີ້ເຮົາຈະໄດ້ໃສ່ເບີນຳພີ່ນ້ອງເນາະ, ເພາະວ່າເຮົາສະຫຼັກເບີໃສ່ຢູ່ໃນນີ້ພີ່ນ້ອງ, ເບີໂທລະສັບ. ແຕ່ວ່າບາງລູກຄ້າຄົນອື່ນເພິ່ນບໍ່ໃຫ້ໃສ່ ເຮົາກໍບໍ່ໄດ້ໃສ່ເນາະ, ເພາະວ່າເພິ່ນຍັງມີອັນວິທີ ຫຼືວ່າທິດທາງການຕິດຕໍ່ມາເນາະ, ຖ້າວ່າມີລູກຄ້າຢາກໄດ້ນະພີ່ນ້ອງ. ອັນນີ້ເຮົາເຮັດໃຫ້ລູກຄ້າເຮົາໃສ່ເລີຍໂຕນີ້ ເພາະວ່າລູກຄ້າບໍ່ໄດ້ບອກ ບໍ່ໄດ້ລະບຸວ່າບໍ່ໃຫ້ໃສ່ຫຼືໃສ່ເບີເນາະ. ອັນນີ້ລະພີ່ນ້ອງ ເອົາມາໃຫ້ເບິ່ງເດີ, ຜູ້ໃດຢາກໄດ້ຕິດຕໍ່ເຂົ້າມາພີ່ນ້ອງເນາະ. ອັນນີ້ມື້ນີ້ກໍຄືຈະໄດ້ໄປຕິດຕັ້ງໃຫ້ເພິ່ນນະພີ່ນ້ອງ, ຢູ່ທາງບ້ານໜອງຕວງພຸ້ນນະພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆພີ່ນ້ອງ ທີ່ເຂົ້າເບິ່ງເຂົ້າຊົມພີ່ນ້ອງ.